ສະບາຍດີ ເຊິ່ງພົບພໍ້ກັບມື້ນີ້ ວອນ ພິມມະຫາໄຊເນາະ ຈະພາທຸກໆທ່ານໄປເລາະຊົມທາງໄອເຕັກເຮົາ ເຊິ່ງເພິ່ນໄດ້ຈັດງານກິດຈະກຳຫຼາກຫຼາຍຢ່າງ ເນື່ອງຈາກວ່າຕ້ອນຮັບບຸນນະມັດສະການພະທາດຫຼວງນະຄອນຫຼວງວຽງຈັນນັ້ນເອງເນາະ. ເຊີນຊວນທຸກໆທ່ານເດີ ມາທ່ຽວຊົມ ບໍ່ວ່າຈະເປັນງານຄອນເສີດ ງານກິດຈະກຳຕ່າງໆ. ນອກຈາກນີ້ຍັງມີສະຖານທີ່ຈອດລົດທີ່ກວ້າງຂວາງ ແລະ ປອດໄພນັ້ນເອງເນາະ. ເຊິ່ງພາຍໃນງານຈະມີກິດຈະກຳຫຼາກຫຼາຍຢ່າງແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ເຈົ້າ ທ່ານຜູ້ຊົມ ຮູ້ສຶກວ່າ ໂອ້ ໃນບັນຍາກາດໃນກາງງານກໍຈະມີຫຼາກຫຼາຍໂຊນນັ້ນເອງເນາະ. ອັນນີ້ຈະເປັນໂຊນທາງສິ້ນໄໝຂອງພວກເຮົາເດີເນາະ. ຟາກກົງກັນຂ້າມກໍຈະເປັນເຄື່ອງດື່ມນັ້ນເອງ. ຖ້າວ່າທ່ານໃດກາຍໄປກາຍມາ ຢ່າລືມມາແວ່ຊື້ ຫຼືວ່າແວ່ອຸດໜູນເພິ່ນໄດ້ເດີເນາະ. ທາງຕໍ່ໄປຈະໄປເບິ່ງນຳກັນເລີຍ. ເຈົ້າ ທ່ານຜູ້ຊົມເນາະ ໂຊນນີ້ຈະເປັນໂຊນເສື້ອຜ້ານັ້ນເອງ. ຮູ້ສຶກວ່າລາຄາກໍບໍ່ແພງເນາະ. ເບິ່ງຈາກໂຕໜຶ່ງມີ 20,000 ແດ່ ສອງໂຕ 30,000 ເພິ່ນວ່າຈັ່ງຊີ້ ຄຸ້ມສຸດຄຸ້ມເນາະ. ເຊິ່ງວ່າຈະງາມສ່ຳໃດນັ້ນ ໄປຕິດຕາມຮັບຊົມນຳກັນເລີຍ. ເຈົ້າເນາະ ທ່ານຜູ້ຊົມ ໂຊນນີ້ຈະເປັນໂຊນກະເປົາຂອງພາຍໃນງານເດີ. ແວະໄປແວະມາກໍຢ່າລືມມາແວ່ຊື້ນຳເພິ່ນໄດ້ເນາະ. ຈະເປັນໂຊນເສື້ອຜ້າແດ່ ໂຊນກະເປົາແດ່ເນາະ. ທາງຟາກກົງກັນຂ້າມກໍຈະເປັນທາງຮ້ານອາຫານນັ້ນເອງເນາະ. ຖ້າວ່າທ່ານໃດຢາກມາເລາະເມື່ອຍແລ້ວ ຢາກມາຊິມອາຫານ ກໍໂຊນດ້ານນັ້ນໄດ້ເຊັ່ນດຽວກັນເນາະ. ເຈົ້າເນາະ ນີ້ທ່ານຜູ້ຊົມ ນີ້ຈະເປັນລູກຊີ້ນປານັ້ນເອງເນາະ. ເຊິ່ງທາງແມ່ຄ້າເພິ່ນກໍໄດ້ຈັດໃຫ້ມາຊິມເປັນສ່ຳນີ້ແຫຼະເນາະ. ເຊິ່ງຈະແຊບຈັ່ງໃດນັ້ນ ດຽວຂ້ານ້ອຍຈະຊິມໃຫ້ເບິ່ງເດີ. ແຊບຫຼາຍອີ່ຫຼີທ່ານຜູ້ຊົມ. ຖ້າວ່າທ່ານໃດຍັງບໍ່ທັນໄດ້ຊິມ ກາຍໄປກາຍມາກໍມາແວະຊິມໄດ້ເດີ ທີ່ບູດໄອເຕັກນັ້ນເອງເນາະ. ເຈົ້າເນາະ ນີ້ຈະເປັນໂຊນອາຫານ ເລາະໄປເລາະມາກໍຢ່າລືມເດີ ເຊີນຊວນມາທານອາຫານນຳກັນ ຫຼືວ່າທ່ານໃດໄປທ່ຽວບຸນທາດຫຼວງບໍ່ມ່ວນ ແລ້ວກໍຢ່າລືມມາແວ່ຫຼິ້ນ ແລະ ແວ່ທ່ຽວຊົມທີ່ໄອເຕັກອີກຕື່ມເນາະ. ເພາະວ່າເພິ່ນຈັດງານຄັ້ງນີ້ກໍຍິ່ງໃຫຍ່ອີ່ຫຼີ ທຽບເທົ່າກັບບຸນນະມັດສະການພະທາດຫຼວງພຸ້ນແຫຼະເນາະ. ແຕ່ໜ້າເສຍດາຍມາຮອດນີ້ເນາະ ເວລານາທີຂອງທາງລາຍການກໍໄດ້ໝົດລົງແລ້ວ. ກ່ອນຈາກກັນໄປກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບລາຍການເນາະ. ແລະ ທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈນຳບໍລິມາທີ່ເພິ່ນສະໜັບສະໜູນທຸກສິ່ງຢ່າງ ເຮັດໃຫ້ມີລາຍການດີໆແບບນີ້. ພົບພໍ້ກັນໃໝ່ເປັນໂອກາດໜ້າ. ສຳລັບມື້ນີ້ເນາະ ຂ້ານ້ອຍ ວອນ ພິມມະຫາໄຊ ພ້ອມດ້ວຍທີມງານລາຍການພາທ່ຽວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.